ຄະນະກະເສດສາດ ມະຫາວິທະຍາໄລແຫ່ງຊາດ ໄດ້ຈັດງານສະເຫຼີມສະຫຼອງ 50 ປີ ແຫ່ງການສ້າງຕັ້ງ ແລະ ພັດທະນາ ຈາກວິທະຍາໄລກະເສດສາດນາບົງ ສູ່ຄະນະກະເສດສາດ ມະຫາວິທະຍາໄລແຫ່ງຊາດ. ວັນທີ 9 ທັນວາ 2025 ທີ່ຄະນະກະເສດສາດ ວິທະຍາເຂດນາບົງ ໄດ້ຈັດງານສະເຫຼີມສະຫຼອງວັນສ້າງຕັ້ງຄະນະກະເສດສາດຄົບຮອບ 50 ປີ 9 ທັນວາ 1975 ຫາ 9 ທັນວາ 2025 ຂຶ້ນຢ່າງຍິ່ງໃຫຍ່ ໂດຍມີຮອງສາດສະດາຈານປະລິນຍາເອກ ເດຊານຸລາດ ແສນດວງເດດ ຜູ້ອຳນວຍການໃຫຍ່ມະຫາວິທະຍາໄລແຫ່ງຊາດ, ມີຄູອາຈານຕະຫຼອດຮອດອະດີດຄະນະນຳຂອງຄະນະກະເສດສາດ ແລະ ນັກສຶກສາເຂົ້າຮ່ວມ. ຮອງສາດສະດາຈານປະລິນຍາເອກ ວັນນະຄອນ ພຸດທະນາ ຄະນະບໍດີຄະນະກະເສດສາດ ກ່າວວ່າ ການສະເຫຼີມສະຫຼອງ 50 ປີແຫ່ງການສ້າງຕັ້ງຄະນະກະເສດສາດຄັ້ງນີ້ ເພື່ອເປັນການຢັ້ງຢືນເຖິງການເຕີບໃຫຍ່ຂະຫຍາຍຕົວ ແລະ ຜົນງານອັນໂດດເດັ່ນ ໃນການພັດທະນາຊັບພະຍາກອນມະນຸດດ້ານກະສິກຳຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ເຊິ່ງວັດຖຸປະສົງຕົ້ນຕໍກໍແມ່ນເພື່ອທົບທວນຄືນຜົນງານຕະຫຼອດ 50 ປີ ທີ່ພວກເຮົາໄດ້ຍາດມາໄດ້ເນາະ ອັນທີໜຶ່ງ. ອັນທີສອງກໍແມ່ນເພື່ອພົບປະສິດເກົ່າເນາະ ທີ່ຈົບຈາກກະເສດນາບົງ ວ່າໄປຢູ່ທາງໃດແດ່ ແລະ ເພື່ອໃຫ້ກັບຄືນສູ່ບ້ານເກົ່າຂອງພວກເຮົາຫັ້ນແຫຼະ ວ່າກະເສດກະສາດຂອງພວກເຮົານີ້ມີການພັດທະນາຄືແນວໃດ ແລະ ອັນທີສາມແທ້ໆ ກໍເບິ່ງວ່າແນວທາງໃນຕໍ່ໜ້າ ບັນດາສິດເກົ່າຄູ່ຮ່ວມພັດທະນາຂອງພວກເຮົານີ້ ຊິມີທິດທາງ ຂະບວນການໃນການຊຸກຍູ້ສົ່ງເສີມກັນແນວໃດ ເພື່ອເຮັດໃຫ້ຄະນະກະເສດສາດຂອງເຮົາກາຍເປັນສະຖາບັນການສຶກສາດ້ານກະສິກຳໃນແຖວໜ້າຂອງປະເທດຊາດ ແລະ ກະເພື່ອການພັດທະນາວຽກງານກະສິກຳໃຫ້ເທົ່າທຽມກັບພາກພື້ນ ແລະ ສາກົນ. ຕະຫຼອດສາມມື້ຂອງພວກເຮົານີ້ ແມ່ນພວກເຮົາແນໃສ່ອັນທີໜຶ່ງ ກະແມ່ນເປີດກອງປະຊຸມວິຊາການດ້ານກະສິກຳພາຍໃນປະເທດ ແລ້ວກະວຽກງານການກະສິກຳທີ່ມີການສົມທົບກັບທາງຕ່າງປະເທດເນາະ ພວກເຮົາຊິເຮັດວຽກງານກອງປະຊຸມນານາຊາດເນາະ ໃນວັນທີ 10 ຫັ້ນ ແລະ ວັນທີ 11 ພວກເຮົາຊິມີກອງປະຊຸມເສວະນາລະຫວ່າງສິດເກົ່າຄະນະກະເສດສາດທົ່ວປະເທດເນາະ ພວກເຮົາຊິໄດ້ສົນທະນາປຶກສາຫາລືວ່າວຽກງານກະເສດຂອງພວກເຮົາຊິມີການພັດທະນາໄປຄືແນວໃດ ອ້າຍເອື້ອຍນ້ອງທີ່ຈົບຈາກສະຖາບັນການສຶກສາແຫ່ງນີ້ ຊິມີທິດທາງ ມີແນວຄວາມຄິດໃນການພັດທະນາຊ່ວຍກັນຄືແນວໃດ. ໃນວັນທີ 9 ທັນວາ 1975 ວິທະຍາໄລກະເສດວຽງຈັນ ໄດ້ຖືກຍົກຍ້າຍມາຕັ້ງຢູ່ທົ່ງຮາບນາບົງ ແລະ ປ່ຽນຊື່ເປັນວິທະຍາໄລກະເສດສາດນາບົງໃນປີ 1992. ຕໍ່ມາໃນປີ 1995 ໄດ້ໂອນເຂົ້າເປັນຄະນະກະເສດສາດປ່າໄມ້ ສັງກັດມະຫາວິທະຍາໄລແຫ່ງຊາດ ກ່ອນຈະແຍກເປັນຄະນະກະເສດສາດໃນປີ 2000. ປັດຈຸບັນຄະນະກະເສດສາດໄດ້ເປີດສອນໃນລະດັບຕ່າງໆ ຄື ປະລິນຍາຕີ ຫົກຫຼັກສູດ ຄື ປູກຝັງ, ລ້ຽງສັດ, ສັດຕະວະແພດ, ເສດຖະກິດກະສິກຳ, ປະລິນຍາໂທ ຫົກຫຼັກສູດ ການຄຸ້ມຄອງຊັບພະຍາກອນກະສິກຳແບບຍືນຍົງ, ວິທະຍາສາດການປູກຝັງ, ປະລິນຍາເອກ ໜຶ່ງຫຼັກສູດ ວິທະຍາສາດກະສິກຳ, ເຊິ່ງໄດ້ເລີ່ມສິດສອນໃນຕົ້ນປີ 2025. ຕະຫຼອດໄລຍະ 50 ປີ ຄະນະກະເສດສາດໄດ້ສ້າງບຸກຄະລາກອນລວມ 10,065 ຄົນ, ຍິງ 3,239 ຄົນ, ໃນນັ້ນມີລະດັບຊັ້ນກາງ, ຊັ້ນສູງ, ປະລິນຍາຕີ, ປະລິນຍາໂທ ແລະ ປະລິນຍາເອກ ກຳລັງສຶກສາ. ປັດຈຸບັນມີອາຈານສອນທີ່ມີວຸດທິການສຶກສາຂັ້ນປະລິນຍາເອກ 28 ທ່ານ, ປະລິນຍາໂທ 49 ທ່ານ, ໄດ້ນາມະຍົດທາງວິຊາການ, ມີຮອງສາດສະດາຈານ 13 ທ່ານ, ອາຈານ 22 ທ່ານ ແລະ ຜູ້ຊ່ວຍອາຈານ 26 ທ່ານ. ດ້ານການຄົ້ນຄວ້າ ແລະ ບໍລິການວິຊາການ ໄດ້ດຳເນີນການຄົ້ນຄວ້າທັງພາຍໃນ ແລະ ຕ່າງປະເທດ ລວມ 333 ຫົວຂໍ້, ສ້າງແນວພັນເຂົ້າຫອມກະເສດ 50 ປີ, ຮ່ວມກັບສູນຄົ້ນຄວ້າເຂົ້າແຫ່ງຊາດ ແລະ ການສ້າງຂັ້ນໄດທາງຜ່ານປາ, ມີອາຈານເຈັດທ່ານ ໄດ້ຮັບການຍ້ອງຍໍເປັນນັກຄົ້ນຄວ້າດີເດັ່ນລະດັບສາກົນ ແລະ ມະຫາວິທະຍາໄລແຫ່ງຊາດ, ຄະນະກະເສດສາດ ໄດ້ຮັບການຍ້ອງຍໍເປັນກົມກອງດີເດັ່ນ ແລະ ໄດ້ຮັບຫຼຽນໄຊແຮງງານຊັ້ນໜຶ່ງ ແລະ ຫຼຽນໄຊແຮງງານຊັ້ນສອງ. ການຈັດຕັ້ງປະຕິບັດວຽກງານຂອງຄະນະກະເສດສາດໃນໄລຍະຜ່ານມາ ຖືວ່າພວກເຮົາກະຄືຮູ້ນຳກັນແຫຼະ ພວກເຮົາໄດ້ລົ້ມລຸກຄຸກຄານ ຜ່ານຮ້ອນຜ່ານຝົນມາຫຼາຍພໍສົມຄວນ ແລ້ວກະເຮັດໃຫ້ເຮົາມີການພັດທະນາຈົນຮອດມື້ນີ້ ກະຍ້ອນການຮ່ວມໄມ້ຮ່ວມມືທັງພາຍໃນ ແລະ ສາກົນ ແມ່ນການຍາດແຍ່ງເອົາທຶນການຊ່ວຍເຫຼືອ, ການຮ່ວມໄມ້ຮ່ວມມືໃນການເຮັດງານວິໄຈເນາະ ແລ້ວກະແນໃສ່ແທ້ໆ ແມ່ນພວກເຮົາແນໃສ່ເລື່ອງການຮຽນການສອນທີ່ທັນສະໄໝເນາະ ເຊິ່ງປັດຈຸບັນນີ້ຄູອາຈານພວກເຮົາກະໄດ້ມີການຍົກລະດັບທັງປະລິນຍາໂທ ທັງປະລິນຍາເອກ ແລ້ວກະໄດ້ວຸດທິທາງວິຊາການ ກະໃນລະດັບທັງ ຮອງສາດສະດາຈານ, ທັງອາຈານ, ທັງຜູ້ຊ່ວຍອາຈານໃນຫຼາຍໆທ່ານ ແລະ ຕີລາຄາໄດ້ເຖິງການພັດທະນາຂອງສະຖາບັນການສຶກສາດັ່ງກ່າວ ກໍຄືວ່າມີຜົນງານອັນຍິ່ງໃຫຍ່ ແລ້ວກະມີການພັດທະນາເຕີບໂຕຂຶ້ນມາເລື້ອຍໆເນາະ, ໂດຍສະເພາະແມ່ນເນັ້ນໃສ່ເລື່ອງຄວາມຮູ້ທາງດ້ານວິທະຍາສາດຂອງຄູອາຈານ ແລ້ວກະເປັນການຖ່າຍທອດ ໂດຍສະເພາະແມ່ນບົດຮຽນທີ່ໄດ້ຈາກການເຮັດງານວິໄຈຕ່າງໆ, ການຮ່ວມໄມ້ຮ່ວມມື ແລ້ວກະໄດ້ຖ່າຍທອດຄວາມຮູ້ນັ້ນໄປຮອດນັກສຶກສາ. ຂ້າພະເຈົ້າຫວັງຢ່າງຍິ່ງວ່າ ແລ້ວກະຄິດວ່າ ປັດຈຸບັນນີ້ນັກສຶກສາພວກເຮົາກໍຊິໄດ້ແອັບຊອບ ຫຼືວ່າໄດ້ຮັບຄວາມຮູ້ຈາກຄູອາຈານເຮົາໃນລະດັບທີ່ເທົ່າທຽມກັບພາກພື້ນ ແລະ ສາກົນ. ງານສະເຫຼີມສະຫຼອງຄັ້ງນີ້ເປັນການຫວນຄືນຜົນງານ ແລະ ພົບປະອະດີດນັກສຶກສາສິດເກົ່າ, ທັງເປັນການທົບທວນທິດທາງເພື່ອສູ້ຊົນໃຫ້ໄດ້ຄະນະກະເສດສາດເປັນສະຖາບັນການສຶກສາຊັ້ນສູງດ້ານກະສິກຳທີ່ນຳໜ້າໃນສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ທຽບເທົ່າກັບພາກພື້ນ ແລະ ສາກົນ ຕາມວິໄສທັດທີ່ວາງໄວ້.